ຈັ່ງວ່າ ແລ້ວຈັ່ງຊິປັບສີຂຶ້ນເອົາ. ເພິ່ນມາຮອດເຮືອນບ່າວນ້ອຍແລ້ວພີ່ນ້ອງເອີຍ. ໂອ້ຍ ສະບາຍດີເດີ. ລົງມາ ລົງມາ ຊິຕີ ລົງມາ ລົງມາ. ສະບາຍດີ ສະບາຍດີເດີ ສະບາຍດີ. ໂດຍ ມາ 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 ຊິຕີ ມາ ມາ. ເອີຍ ບໍ່ໄດ້ຢ້ານເລີຍນີ້ເຮີ. ເຈົ້າບໍ່ໄດ້ຢ້ານບໍ່ນີ້ເຮີ? ໂອ້ ໄປ ບໍ່ໃຊ່ເນາະ ລູກສາວແລ້ວກໍລູກເຂີຍ. ໄປເລີຍ ບໍ່ໄດ້ຢ້ານເດ້. ຄັນເອົາມືກໍໄດ້ເລີຍນະ ນ້ອງແພດ. ໄດ້ບໍ່? ຢ້ານໃຜໄດ້ຫັ້ນ. ຈຶ້ງ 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 ເຮັດຈັ່ງນີ້. ອຸ້ຍ ຈຸ້ຍ ສະບາຍດີ ສະບາຍດີ ໂດຍ. ເຫັນຕົວຈິງເລີຍພີ່ນ້ອງເອີຍ ສະບາຍດີ. ເຫັນແຕ່ໃນກ້ອງ. ເພິ່ນລະເວົ້າພາສາລາວບໍ່ເປັນ. ລູກສາວເພິ່ນເຂົ້າໃຈ ແຕ່ເພິ່ນກໍເວົ້າບໍ່ເປັນຫັ້ນນະ. ແຕ່ ໂດຍ ເວົ້າຫຍັງລາວເຂົ້າໃຈຢູ່. ໂດຍ ເພິ່ນຖາມຢູ່ວ່າ ແມ່ເຮົາໄປໃສນີ້? ບໍ່ ດຽວຊິພາໄປວ່າຊັ້ນ. ທີ່ພໍ່ເພິ່ນຢາກໃຫ້ມາເຈີກັບເພິ່ນ. ບ່າວນ້ອຍເຫັນຕົວຈິງນີ້ພີ່ນ້ອງເອີຍ ໜຸ່ມກວ່າສາວແຫຼ້ອີກ. ແມ່ນບໍ່? ທັງງາມ ທັງໃຈດີ ທັງສວຍອີກ ແມ່ນາລິນ. ໂອ້ຍ ບ່າວນ້ອຍກະ ໂອ້ຍ ເສຍດາຍຍັງບໍ່ໄດ້ໄປນຳກັນເນາະ ວ່າຊິໄປພາກັນຊວນກັນໄປເຮັດບຸນນະ. ແມ່ກໍໄປເຮັດບຸນ ອີ່ມບຸນ ບຸນນະແມ່. ໂອ້ຍ ດີໃຈ ແລ້ວກໍດີໃຈໄດ້ເຈີ. ເບິ່ງນີ້ ໂອ້ຍ ຄອມເມັນ ຊອກຫາວ່າຊິໂທ ຊິແຊັດມາຫາ ເຈົ້າຊອກບໍ່ໄດ້ ວັນນັ້ນຕີເຂົ້າໄປແລ້ວບໍ່ຊອກບໍ່ໄດ້. ໂອ້ຍ ບໍ່ເປັນຫຍັງແລ້ວ ບໍ່ເປັນຫຍັງ. ດີໃຈ ໄປຫາພໍ່ເທີດ ພໍ່ເທີດນັ່ງຢູ່ນະ. ແມ່ນບໍ່? ໂດຍ ພາໄປຫາລາວນີ້ຊັ້ນນະ. ເພິ່ນຕຳບັກຫຸ່ງໃຫ້ລູກກິນ. ແມ່ນບໍ່? ວ້າ ໂອກາດມື້ນີ້ມັນເໝາະອີ່ຫຼີເດ້ແມ່ເອີຍ. ໂກຫົກແນ່ແມ່ ເພາະວ່າ ບໍ່ເປັນຫຍັງ ຈັນ ບໍ່ເປັນຫຍັງ ສຳພາດແລ້ວແບບກິນກັນຫັ້ນນະ. ແມ່ນບໍ່? ເຂົາບອກບອດກໍຫາກະມື້ ຫາກະ ແມ່ນເຈີກັນຢູ່ຫັ້ນ. ໂດຍ ເຈີຫົນທາງ. ໂອກາດ ອັນນີ້ຄືນ້ອງດຳແມ່ນີ້ ຄົນດັງທີ່ບ່າວຕຽງທອງໄປຖ່າຍອັນນີ້. ແມ່ນບໍ່? ພໍດີແບບມາພໍ້ກັນ ບ່າວນ້ອຍກໍບໍ່ຄິດບໍ່ຝັນຫັ້ນນະແມ່ ມື້ນີ້ຮະ. ບໍ່ ສະບາຍດີ ສະບາຍດີ. ໂຕ ເດ້ ບ່າວເທີດກໍໄດ້. ສະບາຍດີບ່າວເທີດ ສະບາຍດີລູກ. ເປັນຈັ່ງໃດມາຈັ່ງໃດ? ໃຫ້ແມ່ ມານັ່ງຢູ່ຕຽງກໍໄດ້ເທີດ. ບ່າວເທີດມານັ່ງພີ້ ໃຫ້ແມ່ນັ່ງ ໃຫ້ແມ່ນັ່ງຢູ່ຕຽງພີ້ແມ່. ແມ່ກໍຄືເປັນຫ່ວງເຈົ້າຢູ່. ລູກອັນໂທຫາທາງອັນ ທາງສູນເພິ່ນວ່າ ທາງທີ່ຕົວນີ້ບໍ່ໄດ້ເປັນບາດຫຍັງບໍ່ ເພິ່ນຮັບປະກັນ ແບບວ່າບ່າວເທີດກໍເລີຍວ່າ ຂໍເວລາກ່ອນ ຂໍເວລາກ່ອນ ຈັກມື້ສອງມື້ນະແມ່ ເພິ່ນເວົ້ານະ. ບໍ່ ທີ່ແມ່ຢາກໃຫ້ລາວເຂົ້າໃຈແມ່ຫັ້ນ ແມ່ບໍ່ໄດ້ບັງຄັບລາວ ແມ່ກໍຍັງບອກວ່າໃຫ້ລາວຄິດກ່ອນຫັ້ນນະ. ແລ້ວເຮົາກໍບໍ່ແມ່ນວ່າຊິມາຕໍ່ລອງຫຍັງກັບລາວເດ້ ເຖິງລາວບໍ່ໄປ ເຮົາກໍບໍ່ໄດ້ບັງຄັບຫັ້ນນະ. ຄືແບບພໍໝົດ FC ເຂົາກໍເປັນຫ່ວງລາວຫັ້ນນະ ບາດນີ້ຢ້ານລາວເຂົ້າໃຈຜິດວ່າພໍ່ນ້ອງແຝດບັງຄັບບໍ່ ຫຍັງຫັ້ນນະ. ບໍ່ແມ່ນ ເຮົາບໍ່ໄດ້ບັງຄັບ ແຄ່ເຮົາຢາກວ່າ ໄອ້ນ້ອຍ ມີໝາກນາວບໍ່? ເຮົາແບບວ່າສົງສານລາວຢູ່ຜູ້ດຽວເນາະ. ໂອ້ ລາວປວດຄໍ ດຽວເອື້ອຍໄປຊື້. ບ່າວເທີດ ທີ່ຕາມແມ່ເວົ້າ ນະ ເດີແມ່ເດີ ແປັບ. ເຮົາຫັ້ນບໍ່ໄດ້ບັງຄັບ. ອັນ ປາດຸກໄປຊື້ໝາກນາວໃຫ້ອ້າຍຫຼືບໍ່ລະ? ເຮີ້ຍ ໃຫ້ປາດຸກໄປຊື້ກໍໄດ້ເຮີ້ຍ. ຄືຄວາມໝາຍ ເຈົ້ານັ່ງນຳແມ່ ແມ່ມັນກ່ອນເຮີ້ຍ. ຄືວ່າຢູ່ຜູ້ດຽວ ເຈົ້າຢູ່ຜູ້ດຽວ ເຮົາກໍຄິດວ່າ ໂອ້ຍ ເປັນຫ່ວງເນາະ ໃຫ້ລາວໄປຢູ່ ແລ້ວກໍອອກມາພ້ອມກັນ ຄືຈັ່ງຊີ້ນະ. ບາດແລ້ວຄັນເພິ່ນຍັງບໍ່ພ້ອມ ເຮົາບໍ່ໄດ້ບັງຄັບເພິ່ນເນາະ. ບ່າວເທີດມັນຍັງມາໃກ້ໆກັນນະ. ວ່າ ໂອ້ຍ ສົງໄສບ່າວເທີດລາວເຂົ້າໃຈຜິດບໍ່ ວ່າຊັ້ນ ວ່າເຮົາບັງຄັບເພິ່ນບໍ່. ບໍ່ແມ່ ເຮົາກໍຄິດໜັກຄືກັນໄດ໋ ຢູ່ພຸ້ນ ເຮົາກໍວ່າ ໂອ້ຍ ສົງໄສລາວບໍ່ເຂົ້າໃຈເຮົາເວົ້າບໍ່ຫັ້ນນະ. ເພາະແມ່ຕອນແລກແມ່ກໍບອກລູກເນາະ ວ່າໃຫ້ເຈົ້າຄິດກ່ອນເດີ ໃຫ້ເຈົ້ານອນຄິດກ່ອນ. ເຮົາກໍເວົ້າກັບພວກນ້ອງເພິ່ນເດ້ ກໍວ່າບໍ່ນາ ແບບບ່າວເທີດຫັ້ນ ຄັນຄົນບໍ່ມາເຫັນຕົວຈິງຫັ້ນນະ ເຂົາກໍຊິແບບເບິ່ງໄປອີກແບບໜຶ່ງເນາະ. ໂດຍ ບາງຄັ້ງບາງຄາວຄືເຮົາຖ່າຍບາງມື້ມັນບໍ່ຄືກັນເນາະ. ມັນກໍຖາມວ່າບາງມື້ເຮົາອາດຈະເມື່ອຍເກີນໄປ ບາງເທື່ອອາດຈະໄດ້ແບບຫຼິ້ນແນວບໍ່ດີເກີນໄປຊີ້ເນາະ. ລະຄົນເຂົາເບິ່ງເຮົາ ເຂົາກໍເບິ່ງ ເຂົາບໍ່ໄດ້ເຫັນຕົວຈິງເດ້. ໂດຍ ລະເຂົາກໍເລີຍຊິວ່າເຮົາເປັນຄົນຈັ່ງຊີ້ຊີ້. ຕາມຈິງແລ້ວຄັນໃຫ້ແມ່ເວົ້າ ແມ່ກໍເວົ້າ ແມ່ກໍຄືລູກເວົ້າຫັ້ນແຫຼະ. ຄົນບໍ່ໄດ້ອັນເບິ່ງລາວກໍເປັນຄົນບ້າ ວ່າຄົນຊື່ເນາະ. ເຮົາກໍບໍ່ເຄີຍເວົ້າລາວເປັນບ້າ. ໂດຍ ແຄ່ເຮົາວ່າບາງ ແມ່ ທີ່ວ່າແມ່ຢາກໃຫ້ເຈົ້າໄປບຳບັດຫັ້ນເດ້ ວ່າຄົນຊື່ ຄືວ່າໜຶ່ງ ເວົ້າຕົງໆ ວ່າເປັນຫຍັງຂ້ອຍຈັ່ງຕັດສິນໃຈຢາກຊ່ອຍເຈົ້າ ກໍຄືວ່າໜຶ່ງ ພໍ່ແມ່ກໍບໍ່ໄດ້ແບບວ່າໃຫ້ຄວາມອົບອຸ່ນເນາະ. ໂດຍ ເພາະວ່າພວກເຈົ້າເປັນຄົນບໍ່ມີຢູ່ແລ້ວ ພໍ່ແມ່ບໍ່ໃຫ້ຄວາມອົບອຸ່ນ ຄົນອື່ນເຂົາກໍອາດຈະເຂົ້າໃຈແບບວ່າແບບໜຶ່ງຫັ້ນນະ ຄົນມັນເຂົ້າໃຈບໍ່ຄືກັນຢູ່ແລ້ວແມ່ນບໍ່? ລະແມ່ກໍເລີຍວ່າ ຢາກຍື່ນມືມາຊ່ອຍເຈົ້າ ໜຶ່ງວ່າຢາກໃຫ້ຄວາມຮັກແກ່ເຈົ້າວ່າຊັ້ນຊະ ວ່າຢາກໃຫ້ເຈົ້າວ່າ ຍັງມີຄົນເປັນຫ່ວງຢູ່ຫັ້ນນະ. ບາດຟັງຄລິບມື້ນັ້ນ ໂອ້ຍ ຕົກໃຈ ເອົ້າ ຕາຍແລ້ວ ອັນລູກເຂົ້າໃຈຜິດບໍ່ ວ່າພໍ່ແຝດບັງຄັບບໍ່ ວ່າຊັ້ນ. ບໍ່ແມ່ນເດີ ການພໍ່ແຝດລາວມາຖາມນີ້ເພື່ອຄວາມແນ່ໃຈຫັ້ນນາ. ແມ່ນ ມາຖາມຄວາມແນ່ໃຈ ຈັ່ງວ່າເຮົາຊິເອົາຄຳຕອບຫັ້ນນາແມ່. ເອີ ນັ້ນແຫຼະ ເພາະວ່າເຮົາກໍຕ້ອງເຂົ້າໃຈວ່າລາວບໍ່ເຄີຍວ່າເອົາຫຍັງມາຕໍ່ລອງກັບລາວນາ ເຖິງລາວຊິໄປບໍ່ໄປ ເຮົາກໍມີໃຈຊິຊ່ອຍລາວຢູ່ແລ້ວ ແຕ່ວ່າເຮົາຢາກໃຫ້ລາວ ຄືຄວາມໝາຍວ່າ ໄປຢູ່ຜູ້ດຽວຊີ້ນີ້ ອາດຈະເປັນແບບເຮົາຄິດຟຸ້ງຊ່ານເນາະ ອາດຈະຄິດຮອດເມຍຫຼາຍຈັ່ງຊີ້ຈັ່ງຊັ້ນ. ກະເລື່ອງຂະຫຍັນ ເຮົາຮູ້ວ່າລາວຂະຫຍັນຫັ້ນແຫຼະ ຂະຫຍັນເຕັມຮ້ອຍຢູ່ແລ້ວເນາະ. ຄັນລາວມີວຽກເຮັດ ມີຫຍັງເຮັດ ລາວກະບໍ່ຄິດ ອາດຈະຄິດໜ້ອຍລົງ. ຖ້າວ່າລາວບໍ່ມີວຽກເຮັດນີ້ ມັນເປັນໄປຍາກທີ່ວ່າເຈົ້າຊິແບບວ່າ ເອີ ໝູ່ມາ ໄປ ໃຜມາບໍ່ ເຮົາອາດຈະຄິດເຮັດແບບນັ້ນ ຄວາມໝາຍບໍ່ໄດ້ວ່າຄິດວ່າເຈົ້າບໍ່ດີເດ້. ເຮົາຟັງເຮົາກໍຕົກໃຈ ໂອ້ຍ ບໍ່ແມ່ນແລ້ວ ສົງໄສລາວຄິດຜິດແລ້ວນະ ຄິດວ່າເຮົາ ອັນ ບັງຄັບລາວບໍ່ ວ່າຊັ້ນ. ເຮົາກໍຢາກ ຈົນນຳມາວ່າ ເອີ ຢາກໃຫ້ເຂົ້າໃຈໃໝ່ຫັ້ນນະ ບໍ່ບັງຄັບ. ຄົນເຮົາຄືເຈົ້າເວົ້າກໍແມ່ນ ມັນຄືກັບໃຈເຮົາ ຄັນເຮົາຢາກຢຸດຢາກເຊົາ ມັນກໍເຊົາໄດ້ ນອກຈາກວ່າເຮົາຢາກບໍ່ ແຄ່ນັ້ນ ແມ່ນບໍ່ລະ? ບໍ່ຈຳເປັນວ່າຕ້ອງວ່າໄປຂັງ ບໍ່ແມ່ນວ່າຂັງ ເຈົ້າເຂົ້າຈິດວ່າຂັງ ຄືຄວາມໝາຍວ່າ ເອີ ຄັນເຈົ້າເຂົ້າໄປ ເຈົ້າອາດຈະໄດ້ຮຽນເປັນ ອອກມາຈະມີອາຊີບເນາະ ແຕ່ວ່າເຮົາກໍບໍ່ເຄີຍໄປຢູ່ດອກ ເຮົາກໍເວົ້າບໍ່ໄດ້ຄືກັນຫັ້ນນະ. ແລະ FC ທີ່ວ່າເປັນຫ່ວງເຈົ້າຫຼາຍໆ ເຂົາບໍ່ໄດ້ຕັ້ງໃຈວ່າຊິເວົ້າວ່າເຈົ້າເປັນບ້າໃດ ເຂົາຢາກໃຫ້ເຈົ້າແບບມີໂອກາດ ຊັ້ນຊະວ່າ ເອີ ບາງທີຢູ່ຜູ້ດຽວຊັ້ນ ແຕ່ວ່າຄັນເຂົາບໍ່ເຫັນເຈົ້າຕົວຈິງ ເຂົາກໍຊິເຂົ້າໃຈວ່າເປັນຫຍັງ ອັນທີ່ວ່າ ເປັນຫຍັງເຈົ້າຄືບໍ່ຢາກເຂົ້າໄປບໍ່ ເຈົ້າຄິດຈັ່ງໃດບໍ່ ແມ່ນຫັ້ນນະ. ແຕ່ວ່າມັນແລ້ວແຕ່ໃຈເຈົ້າ ຄັນເຈົ້າຄິດວ່າເຈົ້າຕັ້ງສະຕິໄດ້ ເຈົ້າເຮັດ ແຕ່ວ່າສຳລັບແມ່ ແມ່ກໍຄິດວ່າລາວເປັນຄົນຂະຫຍັນຄົນໜຶ່ງນະ ຄືວ່າລາວກໍຊິບໍ່ຄິດວ່າເອົາຕົວເອງລົງໄປຊັ້ນຊີ້ບໍ່ເນາະ. ໂດຍ. ຄັນວ່າເຈົ້າຢູ່ທ່າລາວໄດ້ກໍແລ້ວແຕ່ ເຈົ້າຫຍັບມາພີ້ເດີ. ມັນກໍແລ້ວແຕ່ລູກຫັ້ນນະ ເຮົາກໍບໍ່ໄດ້ເວົ້າຫຍັງນະ. ເອີ ນີ້ ຄົນຮັກເຮົາກໍມີ ຄົນຮັກເຮົາກໍມີ ແຕ່ວ່າການທີ່ວ່າເພິ່ນເປັນຫ່ວງເຈົ້າຫັ້ນ ເພິ່ນບອກຫັ້ນ ບໍ່ເປັນຫຍັງດອກ ທຸກໆຄົນເຂົາກໍຢາກໃຫ້ເຈົ້າໄດ້ດີຄືກັນຫັ້ນລະ. ແຕ່ວ່າຄັນເຈົ້າພ້ອມ ເຈົ້າຄິດວ່າເຈົ້າຢູ່ທາງນອກແລ້ວ ເຈົ້າຕັ້ງສະຕິຕັ້ງໃຈໄດ້ຫັ້ນນະ ມັນກໍບໍ່ມີບັນຫາເດ້. ຄັນເຈົ້າຄິດວ່າເຈົ້າຢູ່ທ່າ ມື້ກີ້ກໍໄປຈອດກິນເຂົ້າຢັນ ເພາະວ່າຫຼານຫັ້ນຫິວ. ເອີ ນັ້ນລະ ທຸກຄົນເປັນຫ່ວງເຈົ້າໝົດໄດ໋ຢູ່ນີ້ນະ. ຍິ່ງອັນ ເອົານ້ອຍສາວແຫຼບໍ່ ພໍ່ອັນແຝດບໍ່ຊີ້ເນາະ ເຮົາຍິນ ປຸ້ຍ ພໍ່ແຝດກະ ເພິ່ນກໍບໍ່ໄດ້ ແມ່ກໍບໍ່ມີເວລາຕິດຕໍ່ລາວ ເພາະວ່າໄປຊ່ວງນັ້ນກະງານກໍຫຍຸ້ງຄືກັນທາງພຸ້ນ. ອັນນີ້ກໍໃຫ້ເຈົ້າຄ່ອຍໆຄິດກ່ອນ ແລ້ວແຕ່ອັນເຈົ້າພ້ອມມື້ໃດ ເຈົ້າບໍ່ພ້ອມ ເຮົາກໍບໍ່ຢາກໃຫ້ເຈົ້າໄປ ໃຫ້ເຈົ້າພ້ອມ ໃຫ້ເຈົ້າເດີນເຂົ້າແບບ ຄືຄວາມໝາຍ ຄັນວ່າເຈົ້າວ່າ ເອີ ເຈົ້າຕັ້ງສະຕິໄດ້ກະໂອເຄຫັ້ນນະ. ຄືແມ່ເວົ້າຫັ້ນແຫຼະວ່າ ຄົນເຮົານະເນາະ ຄັນຢູ່ລ້າໆ ບໍ່ມີຫຍັງເຮັດນີ້ ມັນກໍຟຸ້ງຊ່ານເນາະ. ຄືລາວນີ້ ເຮົາກໍຄິດວ່າຕອນແລກວ່າ ຖາມວ່າ ເຮົາວ່າ ອັນຄວາມຄິດຂອງເຮົາວ່າຫຍັງກໍ ຕອນແລກ ອັນຫຼາຍຄົນກໍຄິດຢູ່ວ່າ ລາວຢູ່ຈັ່ງຊີ້ ລາວໄປມາມັນກໍຍາກ ແມ່ນບໍ່ລະ? ຄັນຊື້ລົດຈັກ ມັນກໍຕ້ອງໃຊ້ນ້ຳມັນ ມັນກໍຕ້ອງມີເງິນຊື້ນ້ຳມັນ. ໂດຍ. ບາດນີ້ແມ່ກໍວ່າ ຄັນຊື້ຈັກລົດຈັກເຕ ຊື້ລົດໄຖບໍ່ດີບໍ່ ເຮົາຄິດຈັ່ງຊີ້ ມັນຊິເປັນການທີ່ວ່າລາວຊິໄດ້ເຮັດວຽກເຮັດການໄປພ້ອມເລີຍ ໄປແກ່ອັນພວກກັນນີ້ນັ້ນມາ ກໍເປັນເງິນລະເດ້ເນາະ ມາເຜົາຖອກເຜົາຖ່ານຂາຍບໍ່ດີບໍ່? ຄັນເປັນລົດຈັກມັນບໍ່ມີປະໂຫຍດ ເຮົາຄິດຈັ່ງຊີ້ນະ. ບາດແລ້ວກໍເລີຍ ພໍ່ນ້ອງແຟນກໍເລີຍວ່າ ອູ້ ອັນລາວກໍເລີຍບໍ່ໄດ້ວ່າ ບໍ່ໄດ້ ບໍ່ໄດ້ແລກປ່ຽນໃດ ລາວກໍເລີຍວ່າ ເຈົ້າໄປແມ້ ຄັນເຈົ້າໄປ ເພິ່ນກໍດູແລເຈົ້າຢູ່ແລ້ວ ຖືວ່າໄປບໍ່ໄປ ເຮົາກໍເບິ່ງລາວຢູ່ແລ້ວຫັ້ນນະ. ອັນນີ້ຢ້ານຄົນອື່ນແບບຊິບໍ່ເຂົ້າໃຈວ່າເຮົາມາແລກປ່ຽນບໍ່ ບໍ່ໄດ້ແລກປ່ຽນຫຍັງໝົດ ຄືຄວາມໝາຍເຮົາຢາກໃຫ້ລາວໄດ້ດີແຄ່ນັ້ນແຫຼະ. ບໍ່ຢາກໃຫ້ເຈົ້າເຂົ້າໃຈຜິດວ່າເຮົານີ້ແຫຼະເປັນຄົນ ເຮົາກໍບໍ່ຢາກໃຫ້ຄົນອື່ນມາຄິດວ່າເຮົາຫັ້ນວ່າມາວຸ່ນວາຍຊີວິດເຈົ້າ ບໍ່ແມ່ນເດີ. ສ່ຳໃດສ່ຳໜຶ່ງນີ້ ຄັນຄືແບບເຈົ້ານີ້ ຫຼາຍຄົນກໍເວົ້າໃຫ້ຢູ່ວ່າເປັນຫຍັງຕ້ອງມາຊ່ອຍເຮັດນາ ເພາະວ່າເຂົາກໍ ເຮົາບໍ່ແມ່ນວ່າຄົນເຂົາບໍ່ໄດ້ເຫັນເຈົ້າໂຕຈິງ ເຂົາກໍຄິດບໍ່ຄືກັນຫັ້ນນະ. ຂ້ອຍຊ່ອຍເຈົ້ານີ້ບໍ່ຫຍັງດອກ ເພາະວ່າໜຶ່ງມາຂ້ອຍເຫັນເຈົ້າຂະຫຍັນ ຕັ້ງແຕ່ເຈົ້າມາຢູ່ບ້ານນັ້ນ ໄອ້ນ້ອຍນີ້ແຫຼະ ເຮົາເຫັນກັບຕາເດ້ວ່າເຈົ້າເປັນຄົນຂະຫຍັນ. ການທີ່ວ່າຄັນເຮົາຫຼິ້ນໄປແລ້ວ ມັນຄິດວ່າເຮົາບໍ່ດີແກ່ເຮົາ ເຮົາກໍຢຸດແຄ່ນັ້ນ ມັນກໍບໍ່ໄດ້ອັນນັ້ນນະ ເພາະວ່າເຮົາຮູ້ວ່າເຈົ້າຕັ້ງສະຕິໄດ້ຢູ່ ເຫັນບໍ່ລະ? ເຈົ້າກໍຄືແບບນາງໃບຊະ ຜູ້ໃດກໍວ່າລາວນີ້ຄົນບ້າຈັ່ງຊີ້ຊັ້ນ ແມ່ກໍບໍ່ຍອມຫັ້ນນະ ກໍຊ່ອຍລາວຈົນໄດ້. ກ່ອນໜຶ່ງເປັນຄົນຢາກຊ່ອຍ ໜຶ່ງມາແມ່ກໍຮູ້ຢູ່ແລ້ວວ່າລາວມີລູກສາມຢູ່ເມືອງພີນ ແມ່ກໍໄປຊື້ມາເບິ່ງມາແລ້ວນະ ແມ່ກໍໄປຊ່ອຍທາງພຸ້ນ ແມ່ກໍໄປຊື້ມາເບິ່ງວ່າລາວເປັນໃຜ ລາວມາແຕ່ໃສຊີ້ນະ ເຮົາກໍຕ້ອງເບິ່ງຫັ້ນນະ. ແລ້ວຍື່ນມືມາຊ່ອຍລາວ ກໍຄືວ່າລາວເປັນຄົນນັ້ນ ຄົນເທິງເນາະ ລາວກໍມີໃຜເດ້. ໂດຍ. ຍິ່ງເຮົາໄປເຫັນວ່າແມ່ລາວບອກວ່າ ເອີ ເອົາລາວໄປຂ້າໂລດ ຍິ່ງເຮົາເຈັບໃຈຫັ້ນນະ ລາວ ໂອ້ຍ ຕາຍ ເຮົາລະຄິດນ້ອຍໃຈ ກໍເລີຍໄດ້ຍື່ນມືມາຊ່ອຍລາວຊື່ໆຫັ້ນນະ. ອັນນີ້ກໍເລີຍຊິນຳມາບອກເຈົ້າວ່າ ບໍ່ ຢາກໃຫ້ເຈົ້າເຂົ້າໃຈໃໝ່ເດີ ເຮົາບໍ່ໄດ້ອັນບັງຄັບເຈົ້າ. ຈົ້າພ້ອມ ເຈົ້າກໍໄປ ເຈົ້າວ່າ ເຂົາເຈົ້າກ້າວ່າເຈົ້າ ອັນ ຢູ່ທ່ານາງໃບໄດ້ ແລ້ວເຈົ້າດີ ກໍແລ້ວແຕ່ເຈົ້າຫັ້ນນະ. ຄືແບບແມ່ເຈົ້າ ລາວຢາກໃຫ້ເຈົ້າໄປ ເຈົ້າກໍຄິດເບິ່ງວ່າ ເຈົ້າຕ້ອງເຮັດເຂົາເຫັນແລ້ວວ່າ ເຈົ້າບໍ່ໄດ້ເປັນແບບຄືເຂົາຄິດ ເພາະວ່າລະ ກໍແຄ່ນັ້ນແຫຼະ ມັນບໍ່ມີໃຜບັງຄັບເຈົ້າໄດ້ ຄືແບບອັນໝູ່ເພິ່ນເວົ້າຫັ້ນແຫຼະ ແມ່ນບໍ່ລະ? ມັນຂຶ້ນນຳຈິດໃຈເຮົານັ້ນແຫຼະ ເຮົາສູ້ຈິດໃຈເຮົາໄດ້ ມັນກໍໂອເຄຫັ້ນນະ. ໃຜຊິມາບອກວ່າເຮົາອັນນັ້ນບໍ່ໄດ້. ເຮົານີ້ເອີ້ນແມ່ຢູ່ຕ່າງປະເທດນະ ເຮົາກໍເບິ່ງເຈົ້າທຸກມື້ແຫຼະ ບ່າວນ້ອຍອອກຖ່າຍປັບ ເຮົາຕ້ອງເບິ່ງຫັ້ນນະ ພໍໜ້າຈໍ ເຫັນຮູບນາງໃບບ່າວເທີດປຶບ ບໍ່ໄຫວລະ ບໍ່ຈັກລະ ບີບເບິ່ງກັນ ເອົ້າ ບໍ່ມີຕົວນີ້ວ່າຊັ້ນ. ໂດຍ ຂອບຄຸນເດີແມ່ເດີ ທີ່ເບິ່ງບ່າວນ້ອຍ. ເຂົາຊິເຂົ້າມາເບິ່ງຕະຫຼອດ ແລ້ວກໍຕ້ອງຄອມເມັນຕະຫຼອດຢູ່ແລ້ວນະ. ໂດຍ. ຈັ່ງຊັ້ນລະ ຄືພໍ່ເພິ່ນນີ້ ໂອ້ຍ ເພິ່ນຕິດໃຈທີ່ວ່າເພິ່ນມັກຫຼິ້ນດົນຕີ. ບ່າວນ້ອຍກໍມັກຫຼິ້ນ. ແມ່ນ. ນີ້ເອົາອຸປະກອນດົນຕີ ກີຕົງກີຕາ ເອຟົງເອເຟັກ ເຕັມເບິດຢູ່ໃນເຮືອນ. ເພິ່ນເຫັນເຈົ້າອັນຫຼິ້ນກີຕາລະເມຍຮ້ອງເພງ ອູ້ ຖືກໃຈເພິ່ນຫຼາຍ ເພິ່ນວ່າ ບໍ່ໄດ້ ບໍ່ໄດ້ ຂ້ອຍຕ້ອງໄປຫາເພິ່ນ ວ່າຊັ້ນ. ເພິ່ນມັກຫຼິ້ນ ຮ້ອງເພງ ຍັງບໍ່ມີເວລາຊິຮ້ອງຢູ່ເນາະ. ເອົາແຫຼະ ແມ່ນ ມີໂອກາດຊິໄດ້ຮ້ອງອີກ ໃຫ້ພໍ່ໄດ້ເບິ່ງ. ຈັກໜ້ອຍເປີດເພງໃຫ້ແມ່ເພິ່ນຟັງ ເພງ ໂອ້ຍ ຢ່າເປີດ ເປີດແລ້ວຢາກໄຫ້. ບໍ່ ຊິໃຫ້ແມ່ເບິ່ງເດີແມ່ເດີ. ບ່າວເທີດນະໄຫ້ຕົກຜຶກໆ ແມ່ເອີຍ. ບ່າວນ້ອຍ ອັນອາຈານເພິ່ນຕັດຕໍ່ລຽບຮ້ອຍແລ້ວ. ໂອ້ ຊິໃຫ້ແມ່ຟັງເບິ່ງເດີແມ່ເດີ. ອ້າວ ຂະໜາດພວກເຈົ້າໄປຖ່າຍອັນ ແລ້ວກໍ MV ນັ່ງຈົນສະອຶ້ນສະອື້ນ ແຟນເພິ່ນຖາມວ່າ ເຈົ້າເປັນຫຍັງ ເຈົ້າຄືມານັ່ງໄຫ້ ມັນຕຳໃຈວ່າຊັ້ນເດ້. ເພງມັນກໍມ່ວນ. ບ່າວນ້ອຍກໍໃນເພງນີ້ ບ່າວນ້ອຍກໍຍົກເອົາເລື່ອງລາວແຕ່ຈຸດເລີ່ມຕົ້ນຫັ້ນນະແມ່. ໂອ້ ຈຸດເລີ່ມແຕ່ຢູ່ນາພໍ່ເຖົ້າເງິນດຶກຜ້າໃຫ້. ແມ່ນ ບ່າວນ້ອຍກໍຄັດເອົາມື້ນະ ສົ່ງອາຈານຜູ້ອັນຕັດຕໍ່ນະ ເພິ່ນຢູ່ທ່າແຂກ. ບ່າວນ້ອຍກໍຢູ່ເຮືອນ ກໍເລີຍໄລຫາກັນຜ່ານທາງໂທລະສັບ. ໃຊ້ເວລານະໃນອັນເຮັດເພງນີ້ເທື່ອແລ້ວລະ 6 ຊົ່ວໂມງ. ໂອ້ ແຕ່ 7 ໂມງແລງ 8 ໂມງ ຈົນຮອດ 2 ໂມງທ່ຽງຄືນແມ່ເອີຍ. ໂອ້ ເພງນີ້ຄັດອອກມາອີ່ຫຼີອີ່ຫຼໍ. ໂອ້ຍ ຟັງແຕ່ດົນຕີກໍມ່ວນແລ້ວນະ ມີແຕ່ດົນຕີກໍມ່ວນ. ບ່າວນ້ອຍເບິ່ງ ໂອ້ຍ ບ່າວນ້ອຍຍັງແບບນ້ຳຕາຕົກເລີຍແມ່ເອີຍ. ແບບເປັນຫຍັງ ປົກກະຕິບ່າວນ້ອຍຈະເປັນຄົນໃຈແຂງໃດ໋ ບໍ່ຍອມໄຫ້ງ່າຍໆ. ພໍ່ບ່າວນ້ອຍເສຍຍັງບໍ່ໄຫ້ ແຕ່ມາຟັງເພງບ່າວເທີດສາວໃບນີ້ ແບບໃຈມັນອ່ອນໂຍນນະແມ່. ບ່າວເທີດໄຫ້ ບ່າວເທີດນະ. ເພາະເຮົາຟັງດົນຕີ ເຮົາກໍຍັງຢູ່ຝຣັ່ງເນາະ ເຮົາປິດເປີດຟັງໃໝ່. ໂດຍ ເປີດໃໝ່ເບິ່ງຕອນພວກເຈົ້າໄປຖ່າຍ MV ນະ ໂອ້ຍ ຕາຍໆ ວ່າຊັ້ນ ດົນຕີຊື່ໆເນາະ ເພິ່ນຍັງບໍ່ໄດ້ເຮັດຄລິບໝົດນະ. ວ່າປ້າບອກແຟນມາຟັງເບິ່ງແມ່ ໂອ້ ດົນຕີເພິ່ນຄັກຂະໜາດເລີຍວ່າຊັ້ນ. ແຕ່ອາຈານເພິ່ນນີ້ແມ່ນວ່າແຕ່ຝຣັ່ງເສດບໍ່? ໂດຍ ອາຈານກຸໄລເພິ່ນແຕ່ງເພງອັນອີ່ຫຍັງເກາະ ອັນເອີ້ນອ້າຍສະໂມໜຶ່ງ. ແມ່ນ ໂດຍ ແລ້ວກະສຽງແຄນແທນໃຈ ແລ້ວກະເພງຟ້າເງົາຝົນຄົນເງົາໃຈຂອງພອນສັກ ສ່ອງແສງເດ້ແມ່. ແມ່ນບໍ່? ໂອ້ ອັນເວົ້າຕົງໆໂລດ ເພາະວ່າເຮົາກໍເຄີຍມີຊີວິດແບບຄືລາວ ແບບວ່າ ຄືວ່າພໍ່ແມ່ຊີ້ນະ ບໍ່ໄດ້ຢູ່ນຳກັນແຕ່ ໂດຍ ຍັງນ້ອຍ ພໍມາເຫັນພວກເຂົາສອງຄົນລະ ເຮົາແບບ ມັນເສົ້າໃຈ ຄືວ່າເຮົາຢາກຍື່ນມາຊ່ອຍໂລດຫັ້ນນະ. ໂດຍ. ຄັນແມ່ບໍ່ຊ່ອຍພວກເຂົາຈັ່ງຊີ້ນະ ຈັກໃຜຊິມາຊ່ອຍ ແມ່ນບໍ່? ແມ່ນ. ແລ້ວຊັ້ນເຮົາລະຄິດຈັ່ງຊີ້ ເຮົາກໍເລີຍຄິດຢາກໃຫ້ລາວໄດ້ແບບດີຫັ້ນນະ. ໂດຍ. ບໍ່ແມ່ນແຕ່ເຮົາໄດ້ ຂະໜາດນ້ອງເຮົາຢູ່ໄທເນາະ ລາວເປີດອັນ ລາວເຮັດຄາແຄນະ ລາວມີຄາແຄ ເອື້ອຍລາວສອງສາມ ເຂົາມີສອງສາມຄາແຄຊີ້ນະ. ພໍເອື້ອຍວ່າ ເອື້ອຍຊິໄປຫາຄົນຄົນນີ້ ເອື້ອຍອັນກໍບອກເດ້ວ່າຢູ່ແຖວເຊໂນ ເອື້ອຍມາຊ່ອຍອັນບ່າວເທີດກັບສາວໃບຢູ່. ຕອນແລກພວກເພິ່ນບໍ່ຮູ້ເດ້ ລາວກໍວ່າຊິພາກັນໄປເບິ່ງແຕ່ລະຄົນແຕ່ລະຄົນຫັ້ນນະ ກໍເລີຍວ່າຫັ້ນ ເຂົາກໍເຂົາກໍວ່າເຂົາກໍໂອເຄນະ ເຂົາວ່າດີ ດີນະ. ເຮີ້ຍ ເຈົ້າມານັ່ງນຳແມ່ເລີຍ. ດຽວ ໂອ້ຍ ຄັດແຕ່ລະ ລາວບໍ່ຢາກເຂົ້າກ້ອງ. ມານັ່ງນຳແມ່ແດ່ ເພື່ອເພິ່ນຊິໄດ້ມາຫານີ້ ຍາກເດ້. ແມ່ນ. ຄືວ່າບ່າວນ້ອຍກໍມີບຸນວາດສະໜາໄດ້ ພໍ່ແມ່ໄດ້ ມີບຸນວາດສະໜາໄດ້ພໍ້ພໍ່ລູກແພດ ແລ້ວກະທີມງານທຸກຄົນ ແລ້ວກະບ່າວເທີດ. ຖ້າບໍ່ຮູ້ຈັກສາວໃບ ບ່າວເທີດ ບ່າວນ້ອຍກະຄືຊິບໍ່ມີຄົນຮູ້ຈັກບ່າວນ້ອຍສາວແຫຼ້. ແມ່ນບໍ່? ແມ່ນ. ຖ້າເກີດວ່າບໍ່ມີສາວໃບ ບ່າວເທີດກະລິນກໍບໍ່ໄດ້ມາເຮືອນເຮົາໃນມື້ນີ້. ແມ່ນ. ບ່າວນ້ອຍຖືວ່າ ໂອ້ຍ ແບບ ຈັກບໍ່ມີຄຳເວົ້າແມ່ເອີຍ. ແບບມັນຕື່ນຕັນ. ເພາະວ່າເຮົາກໍຄິດວ່າ ໂອ້ ຈັ່ງໃດກໍຢ່າເດີ ມາຕ້ອງໃຫ້ມັນຄົບເດີ ບ້ານນັ້ນ ບ້ານນ້ອຍກັບສາວແຫຼ້. ເພາະວ່າກໍເລີຍບອກແຟນວ່າ ບໍ່ ເພິ່ນວ່າເຈົ້າຕ້ອງໄປຮອດ ໄປຮອດຢູ່ແລ້ວ ເຮົາຕັ້ງໃຈຢູ່ແລ້ວຫັ້ນນະ. ໂດຍ ແຕ່ມາຫາສອງຄົນນີ້ມັນແບບຕັ້ງໃຈສຸດໆນັ້ນແຫຼະ ເພິ່ນວ່າຈົນເບິດ ທຸກຄັ້ງນີ້ມາຮອດລາວນີ້ນະ ແມ່ກໍຊິຍິງຍາວໄປຮອດອັນເຊໂປນໂລດເດ້ ຊິໄປຊ່ອຍພວກເພິ່ນແລ້ວ ໂດຍ ເມື່ອລະຈັ່ງວ່າຊິມາ ບັດນີ້ເຮົາວ່າບໍ່ໄດ້ ເຮົາຕ້ອງໄປແວ່ພວກເພິ່ນກ່ອນ ແລ້ວຈັ່ງລົງໄປວ່າຊັ້ນ. ພວກລູກວ່າ ຕອນຂີ່ລົດມາຮອດອັນປາກທາງຫັ້ນເນາະ ລູກວ່າ ເຈົ້າໄປຮູ້ເພິ່ນແລ້ວຈັ່ງແມ່ ເອີ ເຈົ້າບໍ່ຫົນທາງແດ່ ເພິ່ນວ່າ ເອີ ເຈົ້າຊິໄປຍາກແທ້ແມ່ ວ່າຊັ້ນ. ບໍ່ເປັນຫຍັງ ກັນມື້ວານນີ້ກໍຂີ່ລົດໄຖໄດ້ໄປແຈກຂອງຫັ້ນນະ. ຄັນເຈົ້າໄດ້ເບິ່ງໃນຄລິບໂຕນັ້ນ ປ້າ ຜູ້ໃດກໍວ່າຕາຍ. ແຕ່ກໍດີໃຈນະ FC ເພິ່ນກະ ຈາກທາງພຸ້ນເນາະ FC ເພິ່ນວ່າ ປ້າ ແມ່ພິມກັບຄືນມາແລ້ວ ຕອນນີ້ມັນບໍ່ຈັ່ງຊັ້ນ. ຊ່ວງຫຼັງໆນັ້ນເຮົາກະເຮັດແຕ່ລະ ມັນອີກຊ່ອງໜຶ່ງຫັ້ນນະ. ໂດຍ ແລ້ວຊ່ອງອັນທີ່ວ່າເຮົາໄປຮັບເປັນລູກບຸນທຳຈັ່ງຊີ້ ລາວກະມີວາງໜຶ່ງ ລາວກະຢຸດໄປພຸ້ນເນາະ. ເຮົາກັບໄປ ເຮົາກະໄປແຈກຂອງຄືເກົ່າ ເຮົາບໍ່ເຄີຍຖິ້ມນະ. ໂດຍ ຄືຄົນໃດທີ່ເຮົາເຄີຍຊ່ອຍນີ້ ເຮົາຊິໄປຢາມຫັ້ນນະ. ກໍເປັນແບບ ຄັນເຮົາໄປແຈກ ເຮົາຊິແຈກໝົດໝູ່ບ້ານເລີຍ. ໂດຍ ເຮົາບໍ່ແຈກແຕ່ລະບ້ານ ມັນເຂົ້າໄປໝູ່ບ້ານເຮົາ ມັນກໍຊິແບບໝົດເລີຍ. ຈັ່ງຊັ້ນລະ ຄືລູກເພິ່ນບໍ່ເຄີຍໄປເຮັດບຸນ ເພິ່ນກໍໄປເຮັດ ເຮົາກໍດີໃຈ ເຫັນລູກເຮັດ ເຮົາກໍດີໃຈ. ວ່າ ໂອ້ຍ ຊັ້ນ ພາກັນຂີ່ລົດມາແຕ່ພຸ້ນ ທາງເຊໂປນນະບໍ່ໄດ້ເດີ ຄັນຕ້ອງໄປໄວໆ ໄວໆ ຢ້ານມັນຄ່ຳ ວ່າຊັ້ນເດ້. ມື້ວານນີ້ຊິມາກໍວ່າ ບໍ່ເປັນຫຍັງ ມື້ວານບໍ່ເປັນຫຍັງ ເພາະວ່າພວກເພິ່ນກໍຮູ້ຢູ່ເດ້ ທຸກໆວັນອາທິດເພິ່ນໄປໂບດ ເພິ່ນຈະໄປວັນອາທິດວ່າຊັ້ນເດ້. ເຂົາຕື່ນ ເຮົາກໍວ່າເຮົາໄປໂບດ ຕ້ອງໄປວັນຈັນ ວັນອັງຄານ ວັນພຸດ ໂອເຄຢູ່ວ່າຊັ້ນ. ຊິສັ່ງລູກຕິ່ງນຳຢູ່ເດ້ ພໍ່ແມ່ຊິເຮັດບ້ານທາງພຸ້ນອີກ. ໂດຍ ແຕ່ຄັນບ້ານບ່າວເທີດກໍຊິສັ່ງລູກຕິ່ງຄືກັນ. ໂດຍ ໂດຍ ຂອບຄຸນແມ່ເດີ ຂອບຄຸນຫຼາຍໆ ຫຼາຍໆ ທີ່ມາອຸດໜູນສາວນ້ອຍກັບສາວເລັກ. ໂດຍ ເຮີ ບໍ່ຫຼິ້ນຈ້າ ບໍ່ຫຼິ້ນ ບໍ່ຫຼິ້ນ. ໂອ້ຍ ບອກເດັກນ້ອຍເອົາໂທລະສັບມາໃຫ້ເດັກຂໍແຟນເນາະ ຂໍກັນ. ລູກເຂີຍນີ້ກໍດີໃຈເດ້ ຕອນແລກຢ້ານລູກເຂີຍຢູ່ບໍ່ໄດ້ ອັນແຖວພຸ້ນເພິ່ນບໍ່ເຄີຍມາເດ້. ໂດຍ ພາເພິ່ນໄປ ແຕ່ບ່ອນເຮົາໄປຢູ່ ເຮົາກໍຢູ່ອັນເຊໂປນ ເຮົາກໍຢູ່ໃນເມືອງ. ບາດແລ້ວເຮົາກໍບໍ່ ເຮົາຢາກໃຫ້ລູກເຮົາເຫັນວ່າ ແຕ່ກ່ອນແມ່ກໍເຄີຍຢູ່ຄົນປະເທດລາວຢູ່ແລ້ວນະ ແລ້ວຢາກພາເພິ່ນໄປເບິ່ງວ່າເຮົາມາຈາກໃສ ເຮົາຈະລືມຕົວເອງຊີ້ນະ. ເຖິງເຮົາຊິໄປຢູ່ຕ່າງປະເທດ 30 ປີ 30 ກວ່າປີ ເຮົາກໍບໍ່ເຄີຍລືມ. ເຮົາໄປແຕ່ອາຍຸ 9 ຂວບເດ້ ໄປ. ໂດຍ ກໍເລີຍບອກວ່າ ເລີຍໄປໃຫ້ລູກເບິ່ງວ່ານັ້ນ ລູກຕ້ອງຮູ້ມີນ້ຳໃຈແມ່ນະ ບອກພວກລູກພວກຫຍັງ ເພາະວ່າພວກເຈົ້າໄປເກີດຢູ່ພຸ້ນ ພວກເຈົ້າອາດຈະບໍ່ຮູ້ປະເພນີລາວເຮົາ ເຮົາພາໄປເບິ່ງດອງ ເບິ່ງນີ້ເບິ່ງນັ້ນ. ບັດໄປຮອດ ລົດບໍ່ຢາກຂີ່ ເຮົາພາຂຶ້ນພູເຂົາພຸ້ນເດ້ ນັ່ງ ຄັນຈະເບິ່ງຄລິບ ດຽວຊິສົ່ງຄລິບໃຫ້ ເພິ່ນນັ່ງອັນລົດໄຖ ໄປມ່ວນລູກສາວຫັ້ນນະ. ມື້ວານນີ້ກໍບອກເຂົາເຈົ້າ ລົດໄຖພາເພິ່ນໄປຫຼິ້ນ ແຕ່ພາກັນ ເພິ່ນເອົາຮອດລູກນ້ອຍໆຂຶ້ນລົດໄຖບາດນີ້. ບາດນີ້ອັນນ້ອງຊາຍບອກແມ່ ອັນເຈົ້າຕ້ອງຊື້ລົດໄຖຄັນໜຶ່ງຕ່າງຫາກ ໄປໄວ້ຢູ່ພຸ້ນວ່າຊັ້ນ. ຜູ້ໃດເນາະ? ອັນຄົນທີ່ອັນເຮົາໄປຊື້ນຳ ບໍ່ເປັນຫຍັງ ບໍ່ຟ້າວດອກ. ເປັນຫຍັງ ບ່າວເທີດເຂົ້າໃຈນະຕິບາດນີ້. ແມ່ກໍຄິດຢ້ານຈະບໍ່ເຂົ້າໃຈ ແມ່ກໍບໍ່ໄດ້ໂທຫາອັນພໍ່ນ້ອງແຝດ ພໍ່ຄິດປຶບ ເອົາວ່າ ໂອ້ຍ ສົງໄສເພິ່ນນ້ອຍໃຈ ຄືເຂົາຈະຄິດວ່າເຮົາຢາກບັງຄັບເພິ່ນໄປປຸບປັບ ມັນບໍ່ແມ່ນ. ແຕ່ວ່າຕອນມື້ນະເພິ່ນມາ ເພິ່ນກໍຮ້າຍ ແຕ່ວ່າມີຄົນເວົ້າສູ່ເພິ່ນຟັງນັ້ນແຫຼະ. ແມ່ນ ມື້ໝໍນ້ອຍຖ່າຍຄລິບນັ້ນແຫຼະ ໝໍນ້ອຍກໍເລີຍແບບໄປຖາມເພິ່ນ ກໍເລີຍແບບເຂົ້າປະເດັນເລີຍນະແມ່. ໂອ້ ເຂົ້າປະເດັນແບບຫຼາຍຄົນເຂົ້າໃຈຜິດໝໍນ້ອຍວ່າໄປຍຸແຍ່ນະ. ໂອ້ ທີ່ຈິງແລ້ວບ່າວເທີດ ອັນມື້ນັ້ນນະມີຄົນເວົ້າສູ່ບ່າວເທີດຟັງນັ້ນແຫຼະ ກໍເລີຍແບບຕື່ມໃສ່ກັນເລີຍນະ. ໂອ້ ໝໍນ້ອຍກໍບໍ່ຮູ້ວ່າພໍ່ນ້ອງແຝດອັນກັບບ່າວເທີດນີ້ຕົກລົງກັນຫັ້ນນະ. ໂອ້ ປົກກະຕິພໍ່ນ້ອງແຝດກໍຊິສື່ສານກັນແຫຼະ ຄືແບບ ແມ່ນໆ ອັນຊິເອົາສາວໃບໄປບຳບັດ ພໍ່ນ້ອງແຝດຊິໂທມາ ຊິເຮັດຈັ່ງໃດອ້າຍ ແມ່ນໆ ຊິຕຽມຈັ່ງໃດ ເຮັດຈັ່ງໃດຫັ້ນນະ. ອັນນີ້ໝໍນ້ອຍກໍບໍ່ຮູ້ໂຕນີ້. ໂອ້ ຕ່າງຄົນຕ່າງບໍ່ເຂົ້າໃຈກັນຊື່ໆແບບນີ້ ກໍເລີຍແບບເຮັດໃຫ້ FC ນີ້ແບບ ເຂົ້າໃຈຜິດ ແມ່ນ ເຂົ້າໃຈຜິດບ່າວນ້ອຍເລີຍຈັ່ງຊີ້ນະ ດຣາມາກັນແບບ ໂອ້ ບ່າວນ້ອຍນີ້ ຂ້ອຍຕິດຕາມເຈົ້າແຕ່ກີ້ແບບເສຍຄວາມຮູ້ສຶກຫັ້ນນະ. ບ່າວນ້ອຍກະ ມື້ນັ້ນກະຄືບ່າວນ້ອຍນີ້ ບ່າວເທີດເວົ້າໄປນີ້ ບ່າວນ້ອຍກໍຕ້ອງຕາມບ່າວເທີດໄປ ເພາະວ່າບ່າວເທີດລາວໃຈຮ້ອນເດ້. ຖ້າວ່າໄປຂັດ ຫຼືອີ່ຫຍັງເພິ່ນນີ້ ອາດຊິມັນອັນນັ້ນຫັ້ນແຫຼະແມ່ເອີຍ. ແມ່ນໆໆໆ ບໍ່ ລາວກໍຊິຄຽດເພາະລາວແດ່ຫັ້ນນະ. ແລ້ວເຮົາຕ້ອງເຂົ້າໃຈເພິ່ນວ່າເພິ່ນກໍບໍ່ແມ່ນຄືພວກເຮົາເນາະ. ໂດຍ ອັນນີ້ກໍບໍ່ໄດ້ດູຖູກເພິ່ນດອກ ການສຶກສາເພິ່ນກໍບໍ່ມີ ແມ່ນບໍ່ລະ? ແລ້ວການຄົນມາເວົ້າກັນ ເວົ້າແບບນີ້ເວົ້າແບບນີ້ ຄົນມັນແບບຄົນຢູ່ຜູ້ດຽວນະ ມັນຟຸ້ງຊ່ານວ່າຊັ້ນຊະ. ໂດຍ ຖ້າບາດນັ້ນພວກອັນແມ່ກໍເວົ້າກັບພວກນ້ອງແລ້ວ ແມ່ຫາບໍ່ໄດ້ຄຽດລາວດອກ ບໍ່ໄດ້ຄຽດລາວໝົດ ແຄ່ແບບວ່າບາງ FC ອາດບໍ່ເຂົ້າໃຈ ເຂົາອາດຊິໃຈຮ້າຍລາວຫັ້ນນະ ແຕ່ວ່າສຳລັບເຮົານັ້ນ ມັນເລີຍເປັນການຕະຫຼົກ ເອົາອີ່ຫຼີແມ່ເບິ່ງແມ່ຕະຫຼົກ ຈັ່ງຊັ້ນແມ່ຈຶ່ງບໍ່ຮູ້ວ່າຮ້າຍໄປຫຍັງ ແມ່ກໍບໍ່ເວົ້າຫຍັງ ແມ່ກໍເລີຍວ່າ ເອົ້າ ແມ່ກໍເລີຍຈະຖາມວ່າ ໂອ້ ເພາະອັນເຮົາກໍຄິດຢູ່ວ່າພໍ່ນ້ອງແຝດມັນຄືເສຍໃຈ ເຮົາວ່າບໍ່ເດີລູກ ບໍ່ຕ້ອງເສຍໃຈ ການທີ່ເຮົາທຳບຸນຫັ້ນ ມັນເປັນແບບນີ້ແຫຼະ ການເປັນສາຍບຸນນະ ຄັນເຮົາໃຈບໍ່ໃຫຍ່ພໍ ເຮົາກໍເປັນບໍ່ໄດ້ ແມ່ນບໍ່? ໂດຍ ຄືບ່າວເທີດນີ້ແຫຼະ ແບບລູກກໍເຫັນກໍແຕ່ຕອນຍັງນ້ອຍນະ ລາວກໍແບບວ່າບໍ່ໄດ້ຖືກພໍ່ແມ່ ແບບວ່າໃຫ້ຄວາມອົບອຸ່ນ ຕອນຍັງນ້ອຍແບບວ່າພໍ່ແມ່ຍັງເອົາລາວ ແຕ່ລູກກໍໄປເວົ້າໃສ່ພໍ່ແບບມັດໃສ່ກະສອບ ແລ້ວໄປແຊ່ໃສ່ນ້ຳຫັ້ນນະ. ແມ່ນບໍ່? ໂອ້ ຊີວິດລາວເປັນຕາໜ້າສົງສານຫັ້ນນະແມ່ ນັ້ນແຫຼະລູກຈົນແບບຕົນລາວບ່າວເທີດນະ. ເພາະຂະໜາດແຄ່ເບິ່ງຄລິບພວກເຈົ້ານະ ມັນຮູ້ສຶກຈັ່ງໃດບໍ່ຈັກນະ ແມ່ກໍຮູ້ຢູ່ວ່າຫຼາຍຄົນອາດຈະແບບຄິດຢາກຄິດບໍ່ຄືກັນ ເພາະວ່າເຂົາບໍ່ໄດ້ຢູ່ຈຸດນີ້ເດ້ ແຕ່ເຮົາລະມັນມີຜູກພັນ ຄວາມຜູກພັນທີ່ວ່າເຮົາເບິ່ງມັນ ຄົນເຮົາຊິເປັນຮອດເທົ່າມື້ນີ້ເປັນແບບນີ້ນະ ມັນຕ້ອງມີເຫດຜົນເນາະ. ຄັນເຮົາເປັນຄົນທີ່ວ່າເຮົາມີແດ່ ຫຼືວ່າເຮົາຢູ່ແບບນີ້ເພາະອັນຈະກິນຫັ້ນນະ ຄົນເຮົາມັນຄິດບໍ່ຄືກັນຫັ້ນນະ. ເຮົາກໍເລີຍວ່າບໍ່ເປັນຫຍັງ ຄືວ່າ FC ກໍຈະບໍ່ເຂົ້າໃຈ ເຮົາກໍບໍ່ຄຽດນະ ພວກເພິ່ນຊິຮ້າຍຊິເວົ້າເຮົາ ເຮົາເຂົ້າໃຈ. ເພາະວ່າສຳລັບແມ່ ຄັນວ່າຍື່ນມືມາຊ່ອຍແລ້ວນະ ເຮົາຊິບໍ່ຕິບໍ່ຫິເພິ່ນຫັ້ນນະ. ອັນເຮົາລົງມືມາແລ້ວໄດ້ຮູ້ ກໍຄືສຳລັບແມ່ເວົ້າແຫຼະ ສົມມຸດຄືແບບວ່າ ອັນເຮົາຕັ້ງໃຈຊິໄປຫົດດອກໄມ້ພັນນັ້ນ ເຮົາຫົດລົງໄປແລ້ວນ້ຳ ບັດນີ້ເຮົາຈະໄປຮູ້ວ່າມັນຊິໄປແຫ່ວລົງບາດດຽວແມ່ນບໍ່? ເພາະມັນແຫ່ວແລ້ວກະຈຳເປັນລະເດ້ ເຮົາກໍບໍ່ຈັກເດ້ວ່າດອກນີ້ມັນບໍ່ຕ້ອງຫົດນ້ຳ ແຕ່ກໍບໍ່ເປັນຫຍັງ ເຮົາເຕັມໃຈຫັ້ນນະ. ແຕ່ບາດເພິ່ນລາວກໍໄປແຕ່ຕົນ ແຕ່ຢ່າງໜ້ອຍຕາຍຄືນນະ ບາດເພິ່ນນະກະ ໂອ້ຍ ຍິ່ງເຫັນແມ່ລາວແບບ ເຮົາເຂົ້າໃຈຢູ່ວ່າແມ່ລາວອາດຈະເປັນຄົນທີ່ແບບວ່າ ອັນໄປໂທດລາວກໍບໍ່ໄດ້ ລາວກໍຄົນບ້ານນອກບ້ານເຮົາເນາະ ຄົນວ່າເຂົາກໍບໍ່ແມ່ນນັ້ນ ເຮົາກໍເລີຍບໍ່ຄຽດລາວຫັ້ນນະ. ບາງທີລາວເວົ້າກັບ ບາງຄັ້ງບາງຄາວລາວເວົ້າກັບລູກຫັ້ນ ບາງຄົນກໍວ່າ ໂອ້ຍ ລາວຄືເວົ້າແຮງແທ້ ຄັນຖືມັນກໍບໍ່ໄດ້ ເພາະວ່າລາວກໍເປັນຄົນໃນເມືອງ. ຖ້າວ່າເຮົາອັນ ຕົງແລກເຮົາກໍຕົກໃຈເດ້ ຕອນລາວຮ້າຍລູກໄພ້ ລາວເຮົາກໍ ໂອ້ຍ ຕາຍແລ້ວ ຄືເປັນຈັ່ງຊີ້ ວ່າຊັ້ນນະນະ. ໂດຍ ອັນນີ້ຮັບບໍ່ໄດ້ ແມ່ຮັບບໍ່ໄດ້ ຕອນແລກແມ່ຮັບບໍ່ໄດ້ເລີຍ. ລະຄືແມ່ລາວວ່າຖິ້ມລູກກັນ ຖິ້ມລາວໄປກໍ ໂອ້ຍ ແມ່ຕາຍ ຕອນເພິ່ນເປ້ຂອງເນາະ ແມ່ກໍ ໂອ້ຍ ຕາຍແລ້ວ ບໍ່ໄດ້ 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 ເພງນີ້ໃຫ້ຄັກ ແມ່ນບໍ່? ພໍ່ເທີດນະໄປຢູ່ນາພໍ່ເງິນ ພໍ່ເງິນບໍ່ໃຫ້ຢູ່ ໄປຢູ່ນຳແມ່ ແມ່ບໍ່ໃຫ້ຢູ່ ຖິ້ມເຄື່ອງລົງມາແບບນີ້ນະ ລາວລົດຍ່າງ ອັນເດທາງລົງນາພໍ່ເງິນ ລາວລົດຍ່າງລົງໄປລົງມາຢູ່ແມ່ເອີຍ ຮູ້ຈັກທາງໄປນະແມ່. ອັນແມ່ອັນເບິ່ງຄລິບເຂົາເຈົ້າອັນແລກໆ ຕະກີ້ເບິ່ງຂອງພໍ່ນ້ອງແຝດ ອັນແມ່ເບິ່ງຄລິບພໍ່ບ່າວບອດຕອນແລກຫັ້ນວ່າໄປ ຢ່າໄປຊອບຄົນນີ້ລະ ເຮັດຈັ່ງໃດວ່າຊັ້ນ. ພໍບ່າວບອດບໍ່ຕອບປັບ ແມ່ກໍເຮັດຈັ່ງໃດຕອນນັ້ນນະ ພໍໄດ້ເຫັນເພິ່ນມາຖ່າຍບ້ານຂອງເຈົ້ານະ ທາງອັນນາ ນາງໃບເພິ່ນຍ່າງມາແຕ່ພຸ້ນ ທາງເມືອງພີນພຸ້ນເນາະ. ໂດຍ ເຮົາເຫັນປຶບ ເຮົາກໍເບິ່ງໄປເລື້ອຍໆ ເຮົາຍັງບໍ່ຕິດ ຍັງບໍ່ໄດ້ອັນຕິດຕໍ່. ຕອນທີ່ເລີ່ມຕົ້ນ ທີ່ວ່າເລີ່ມຕົ້ນຕັດສິນໃຈແມ່ນຕອນເພິ່ນເປ້ຂອງອອກຈາກອັນນາ ໂດຍ ໂທມາປັບເລີຍວ່າ ເຮີ້ຍ ຈັ່ງຊີ້ ເຈົ້າຕ້ອງອັນວ່າຊັ້ນ ພໍ່ນ້ອງແຝດ ຂໍໂທດເດີ ແມ່ຈະຊື້ດິນໃຫ້ຄົນຄົນນີ້ ເພາະວ່າແມ່ບໍ່ພໍໃຈທີ່ວ່າເຂົາໄລ່ລາວຫັ້ນນະ. ໂດຍ ເຈົ້າໄປຊອກເອົາດິນໃຫ້ລາວ ຢູ່ໃສກໍໄດ້ ເພິ່ນກໍຟ້າວເລີຍເດ້ ຮູ້ຈັກພໍ່ແຝດເລີຍເດ້ ລາວວ່າບໍ່ ອີ່ຕົນເຂົານະ ຊອກດິນໃຫ້ເຂົາຢູ່ດູ ເຂົາຄືຖືກໄລ່ແທ້ຫັ້ນນະ ຢູ່ໃສກໍ ຕອນນັ້ນຊິເພິ່ນກໍແຍກກັນເນາະແມ່ ເພາະບໍ່ເຫັນກັນ ອີ່ຕົນໄດ້ຕອນນັ້ນ. ນາງໃບກໍມາຫາລູກ ແລ້ວກໍ ອ້າຍເທີດ ເທີດ ລາວຊິຮ້ອງຕາມທາງ ລາວຊິຮ້ອງຕາມທາງເລີຍ ລູກກໍ ໂດຍ ລູກກໍນຳໄປພຸ້ນແຫຼະ ຢູ່ບ້ານນາເທິງພຸ້ນແຫຼະ. ແຕ່ລາວໂຊກດີເດ້ ນຳໝູ່ພວກເຈົ້ານະ ພວກເຈົ້າກໍດີອີ່ຫຼີນະ. ລາວກໍໂຊກດີ ແບບວ່າອັນນັ້ນໄດ້ພໍ່ແມ່ລິນ ໄດ້ພໍ່ເຂົາ ພໍ່ນ້ອງແຝດ ເພາະວ່າພໍ່ນ້ອງແຝດ ບ່າວບອດ ອັນນັ້ນ ບ່າວຄຳໄພ ແລ້ວກໍ ບ່າວບອດກໍໃຫ້ ບ່າວບອດກໍໃຫ້. ໂດຍ ລູກເຫັນແບບວ່າສີ່ຄົນນີ້ນະແມ່. ແບບວ່ານຳຫາສາວໃບ ບ່າວເທີດນີ້ ລູກກໍເຫັນຫົວໃຈເຂົາຕອນນັ້ນເດ້ແມ່ເອີຍ. ລູກແຕ່ວ່າຮັກເຂົາເຈົ້ານະ. ສາເຫດທີ່ລູກມາເຮັດຢູທູບນີ້ກໍພໍ່ນ້ອງແຝດ ບ່າວໂອລິ ບ່າວບອດນີ້ນະ ແລ້ວກໍບ່າວຄຳໄພນີ້ ຈຸດເລີ່ມຕົ້ນ ນີ້ເຂົາເຈົ້າມາຖ່າຍໃນເຮືອນລູກນີ້ນະແມ່. ແມ່ນ ຕອນນັ້ນແຫຼະ ບ່າວນ້ອຍແບບ ຈຸດເລີ່ມຕົ້ນບ່າວນ້ອຍແຫຼະ ແບບມີຄວາມຮັກ ມີຄວາມສົງສານຕໍ່ບ່າວເທີດ ສາວໃບເດ້ເອີຍ. ແລ້ວກະບ່າວນ້ອຍກະແຄ່ມີສ່ວນໜຶ່ງຊື່ເຕີມຄວາມຮັກໃຫ້ທາງສາວໃບ ບ່າວເທີດ. ໜັກໆທີ່ສຸດກໍຄືພໍ່ນ້ອງແຝດ ທາງທີມງານເພິ່ນ. ບ່າວນ້ອຍແຄ່ມີສ່ວນໜຶ່ງເລັກໆນ້ອຍໆມາເຕີມເຕັມເພິ່ນຫັ້ນນະແມ່. ແມ່ນ ເພາະວ່າດິນເຮືອນທຸກຢ່າງເນາະ ເພິ່ນເປັນຄົນລ້ຽງທຸກຢ່າງ. ແມ່ລິນ ແມ່ນ ເຂົ້າມາແບບນີ້ນະ ເຮັດໃຫ້ບ່າວເທີດ ສາວໃບມີເຮືອນຢູ່. ເຂົາພໍ່ນ້ອງແຝດນີ້ແຫຼະຈຸດເລີ່ມຕົ້ນນະແມ່. ເຂົາເຫັນວ່າມາຂຸດຖ່ານສອງຜົວເມຍເຂົາເຈົ້າ ໂອ້ ຕາຍເຖິງເນາະ ວ່າຊັ້ນ. ເຂົ້າກິນກໍບໍ່ມີ ເພາະວ່າມາຕອນນັ້ນມາ ລູກກໍຕັກເຂົ້າຕັກນ້ຳ ເອົາເຄື່ອງເອົາຂອງໃຫ້ສາວໃບເລີຍ. ລາວເປັນຄົນມັກແຕ່ງເລີຍຕອນນັ້ນນະ. ແມ່ນໆ ລາວມັກທາ. ແລ້ວຊ່ວງຫຼັງໆນີ້ເນາະ ລາວເປັນແຮງ ແມ່ນຊ່ວງທີ່ຕອນລາວໄປກ່ຽວເຂົ້າຫັ້ນ. ແມ່ນ ເປັນແຮງອີ່ຫຼີນະ. ເຮົາໄດ້ຕັດສິນໃຈບອກພໍ່ນ້ອງແຝດ ຈັ່ງໃດກໍຕ້ອງເອົາໄປຊະນະ ເພາະວ່າລາວອາດ ບໍ່ ຫຼາຍໆຄົນກໍວ່າລາວເປັນ ແລ້ວກໍຜີ ອັນຖືກຜີຖືກຫຍັງ ແມ່ກໍຕິດຕໍ່ໄປທາງອັນພຸ້ນບໍ່ໄດ້ ໂທໄປເຊໂປນ ໄປຖາມວ່າ ພໍ່ຄົນເຂົາເຈົ້າ ຄົນໄທຜູ້ເທິງ ເຂົາເຈົ້າອາດຈະຫຼິ້ນແບບອັນບໍ່ຄືກັນນະ. ເຮົາໄດ້ໂທໄປຖາມວ່ານີ້ມັນ ລາວເປັນແບບນີ້ແບບນີ້ ແຕ່ແບບສະໄຕລ໌ຕອນລາວຍັງບໍ່ເປັນຫັ້ນ ລາວຢາກຄ້າຍແມ່ຍ່າເຮົາ ເພາະວ່າແມ່ຍ່າເຮົານີ້ນະ ເຮົາຢູ່ນຳແຕ່ 25 26 ປີເດ້ ເປັນແບບຄືສາວໃບນີ້ ແຕ່ວ່າລາວຊິບໍ່ທຳລາຍເຂົ້າຂອງຄົນອື່ນ. ຍ້ອນທີ່ລາວ ບາງຄົນວ່າ ພວກເຈົ້າຊິເຂົ້າໃຈຫຍັງ ເຮົາເຂົ້າໃຈ ເພາະວ່າເຮົາຢູ່ນຳຄົນຄົນນີ້ແບບນີ້ ເພາະວ່າແມ່ຍ່າເຮົາກໍເປັນແບບນີ້ 20 ກວ່າປີ. ບາງຄັ້ງບາງຄາວລາວຊິຍ່າງໄປຖົ່ມນ້ຳລາຍໃສ່ຝາບ້ານພຸ້ນເດ້. ຄັນວ່າເພິ່ນເຊົ້າໃດວັນໜຶ່ງນີ້ ລາວກໍຈັບລອງເທົ້າລະດຶກໃສ່ເຮົາພຸ້ນເດ້. ຕອນນັ້ນ ດຽວນີ້ເພິ່ນຍ່າງ ອັນນ່າ ເພິ່ນຍ່າງບໍ່ໄຫວແລ້ວ ແລ້ວເພິ່ນກໍເຊົາໄປເລີຍ. ສ່ວນຊິເຊົາກໍບໍ່ງ່າຍໆນະ. ຊ່ວງຫຼັງໆ ແບບວ່າ ຄືເຮົາ ອັນ ຢູ່ນຳລາວຕອນ 10 ກວ່າປີ ເຮົາກໍເຮັດຈັ່ງໃດລາວຊິ ອັນ ຈັ່ງຊິຕ້ອງໃຫ້ລາວຢ້ານຜູ້ໃດຜູ້ໜຶ່ງຫັ້ນນະ. ບາດນີ້ລູກຊາຍເພິ່ນກະມີແຕ່ຮ້ອງໃສ່ແມ່ເຮົາວ່າ ຮ້ອງມັນມີປະໂຫຍດຫັ້ນນະ ມັນຕ້ອງໃຫ້ລາວເຂົ້າໃຈວ່າໂຕນີ້ລາວເຮັດຜິດ ເຮົາຕ້ອງບອກ. ຄັນລາວບໍ່ເຮັດຜິດ ຈະຄືໄປຮ້າຍລາວນະ. ບາດນີ້ເຮົາເປັນລູກຮ້າຍຊີ້ ເຮົາກໍບໍ່ຢາກວ່າໃຫ້ວ່າ ຄືວ່າເຮົາເປັນຄົນທີ່ວ່າໃຈຮ້າຍເນາະ. ບາດນີ້ແມ່ຍ່າຕິດແຕ່ເຮົາໄດ້ນີ້ນະ ເຂົາໄປເບິ່ງເຮົາກໍຊິຮ້າຍລາວບໍ່ ອັນນີ້ ວ່າຊິທຳລາຍຄົນຄືແບບນາງໃບ ລາວກໍບໍ່ເຮັດ ນາງໃບກໍຍັງບໍ່ເຮັດຕົວະ. ລາວເຊື່ອແຕ່ວ່າອີ່ຕົນເຂົາເນາະ ເພາະວ່າໜຶ່ງມານາງໃບລາວດີແນວໜຶ່ງແມ່ມັກເດີ ຜູ້ໃດກໍວ່າລາວເປັນບ້າ ເຮົາເລີຍຄິດວ່າຄັນຄົນເປັນບ້ານະ ລາວຕ້ອງທຳລາຍແບບລົດຂອງພວກອັນນ່າ ໝູ່ເພິ່ນໄປຈອດຢູ່ບ້ານລາວແມ່ນບໍ່ ລາວກໍບໍ່ທຳລາຍ. ການທີ່ລາວທຳລາຍ ລາວທຳລາຍເຄື່ອງຂອງຂອງລາວເອງ ຄືຄົນເຮົາ ສ່ຳນີ້ຜູ້ໃຫຍ່ໃຈດີບໍ່ເຂົ້າໃຈ ຄືວ່າເຮົາຊື້ໃຫ້ລາວໄປແລ້ວລາວທຳລາຍ ເຮົາເຂົ້າໃຈ ເພາະວ່າເຮົາຕ້ອງເຂົ້າໃຈເພິ່ນວ່າມັນເປັນຂອງຂອງລາວແລ້ວເດ້ ແມ່ນບໍ່ລະ? ຄັນສົມມຸດລາວມາບ້ານອັນນ່າ ອ້າຍນ້ອຍຊະ ລາວມາພັງເຄື່ອງອ້າຍນ້ອຍນະ ແມ່ນລາວຍອມຜິດ ລາວກໍອາດຈະເປັນຄົນທີ່ບໍ່ດີ. ອັນນີ້ລາວກໍແບບວ່າທຳລາຍທີ່ວ່າຄຽດໃຫ້ຜົວປັບ ກະຕີນຖີບບ້ານບໍ່ ເຮັດແຕ່ຂອງຂອງຕົວເອງນະ. ໂດຍ ມັນເປັນຂອງ ສຳລັບລາວ ລາວຄິດວ່າເຂົາໃຫ້ລາວເລີຍ ເປັນຂອງຂອງລາວ ລາວກໍເລີຍເຮັດໄດ້. ກໍຄືແບບແມ່ກໍເລີຍເຂົ້າໃຈວ່າບໍ່ຄຽດນະ. ເຄີຍບອກພໍ່ນ້ອງແຝດຢູ່ວ່າ ເຮົາບໍ່ແມ່ນຄົນລວຍ ເຮົາບໍ່ແມ່ນຄົນຫຍັງ ແຕ່ເຮົາຊື້ໃຫ້ລາວໄປແລ້ວ ຖ້າລາວຢາກທຳລາຍ ເຮົາໃຫ້ລາວໄປ ລາວບໍ່ເຫັນຄຸນຄ່າ ລາວເຮັດກະຢ່າລາວຊະຫັ້ນນະ. ຄັນເຮົາຊິໄປໄລ່ນຳກົ້ນວ່າ ໂອ້ຍ ເຮົາໃຫ້ລາວແລ້ວ ລາວເປັນຫຍັງມາທຳລາຍຂອງເຮົາ ບໍ່ ເຮົາຕ້ອງເຂົ້າໃຈຄົນຄົນນີ້ກຳລັງເປັນແບບໃດເດ້. ຄັນຄົນດີໆ ຄັນລາວດີໆ ລາວກໍຊິບໍ່ເຮັດຂອງເພິ່ນຊີ້ນະ. ແຕ່ເວົ້າຢູ່ ແລກໆພໍ່ກະ ລາວກະງົງເດ້ວ່າເປັນຫຍັງແມ່ອັນນັ້ນ ເຂົ້າມາຈຸດນີ້ ແບບວ່າກະ ແລກໆເວົ້າຕົງໆ ແລ້ວພໍ່ກໍວ່າ ອຸ້ຍ ເປັນຫຍັງຄືເປັນຈັ່ງຊີ້ ແມ່ວ່າບໍ່ ຄົນເຮົາຢ່າເລືອກຄົນຊ່ອຍ ເຮົາເວົ້ານະ ເວົ້າໃຫ້ພໍ່ນະ ຄົນຊິຊ່ອຍຄົນນີ້ ແມ່ກໍເລີຍຖາມລາວວ່າ ຄົນແບບນີ້ນະ ອັນທີ່ວ່າເຂົາບໍ່ມີຄວາມສຸກ ເຂົາບໍ່ມີຄວາມອົບອຸ່ນ ເຈົ້າຕ້ອງເຂົ້າໃຈເຂົາ ຕ້ອງອ່ານແບບເຂົານຳ ບໍ່ແມ່ນວ່າຢູ່ເຈົ້າຊິເລືອກວ່າເອົາຄົນນີ້ ມັນບໍ່ແມ່ນ. ເຮົາແບບຈະຖືກຊະຕາກັບລາວ ເຮົາກໍເລີຍຕັດສິນໃຈຊ່ອຍ. ຕອນແລກນີ້ພໍ່ໄດ້ເວົ້າໃຫ້ພໍ່ຟັງເດ້ ລັກຊື້ດິນ ກໍເວົ້າໃຫ້ພໍ່ຟັງໄດ້ ກໍບໍ່ປາກ. ອັນນີ້ພໍ່ເລີຍຖາມວ່າ ເອ ແມ່ເປັນຫຍັງຄືນັ່ງໄລ່ເບິ່ງ ແບບຊິໄປເຮັດການກໍເບິ່ງ ເລີກການກໍເບິ່ງ ແມ່ຊິເຮັດວຽກແຕ່ 4 ໂມງແລງ ຈະເລີກທ່ຽງຄືນ ກໍເທົ່າກັບຢູ່ນີ້ ຢູ່ນີ້ກໍປະມານ 4 ທຸ່ມເນາະ 4 ທຸ່ມ ແລ້ວພວກເຈົ້າຕື່ນ 6 ໂມງເຊົ້າ ແມ່ເລີກຕອນ 6 ໂມງເຊົ້າ ຕອນແມ່ເຂົ້າການຕອນ 4 ທຸ່ມ. ພໍ່ກໍເລີຍວ່າ ເອົາ ຊິໄປການກໍແລ່ນເບິ່ງ ເລີກການມາ 6 ໂມງເຊົ້າຂອງພວກເຈົ້າ ແລ້ວກໍນັ່ງເບິ່ງກ່ອນນອນຊີ້ນະ ໂດຍ ຊິນຳຕະຫຼອດຫັ້ນນະ. ເວົ້າສ່ຳໃດກໍເລີຍວ່າບໍ່ ກໍເລີຍບອກພໍ່ເພິ່ນວ່າ ບໍ່ ອາດຈະເບິ່ງພວກເຂົາດີໆ ແມ່ຢ່າໄປເວົ້າຈັ່ງຊັ້ນ ເພາະວ່າຄັນເຮົາເວົ້າຈັ່ງຊັ້ນ ເຮົາຊ່ອຍເພິ່ນ ມັນ ເຮົາບໍ່ເຮັດ. ລາວວ່າ ຂ້ອຍສົງໄສເຈົ້າແມ່ນຄລິບຂອງເຈົ້າຊ່ອຍພຸ້ນນະ ເຮົາກໍບໍ່ປາກ. ແລ້ວປຸບຈຳເປັນກໍໄດ້ວ່າແມ່ນແລ້ວ ລາວກໍເລີຍຮູ້ວ່າມັນເປັນໄປບໍ່ໄດ້ ວ່າເຈົ້າຕາມທຸກມື້ເລີຍຫັ້ນນະ. ບໍ່ ເຮົາກໍວ່າບໍ່ ແລ້ວເຂົາເຈົ້າເປັນຄົນແບບໜ້າສົງສານເດ້ ເພາະວ່າເຂົາກໍເລີຍໄລ່ຄລິບໂຕຂອງນ້ອງໃບທີ່ຖືກມັດນັ້ນແຫຼະ ລາວຈຶ່ງເຂົ້າໃຈ. ບາດນັ້ນລາວກໍຕິດຕາມຕະຫຼອດເລີຍ. ບາດນັ້ນເພິ່ນ ມື້ແມ່ຂຶ້ນຍົນມາ ອັນເພິ່ນວ່າ ລິນ ເຈົ້າຢ່າລືມຊື້ໝີ່ໃຫ້ນາງໃບເດີ ຢາກກິນໝີ່ ເພາະວ່າບ່າວນ້ອຍກັບສາວແຫຼ້ລາວໄປເບິ່ງ ລາວຢາກກິນໝີ່ວ່າຊັ້ນ. ແມ່ກໍຟ້າວໄປຊື້ໝີ່ໃຫ້ລາວ ແມ່ກໍຍັງຕົກໃຈ ໂອ້ ເພິ່ນຍັງເປັນຫ່ວງຢູ່ເດ້ ເພິ່ນຍັງເອີ້ນໄປຊື້ໝີ່ໃຫ້ກິນວ່າຊັ້ນ. ກໍຍັງດີຫັ້ນນະ. ແລ້ວນີ້ຢາກໃຫ້ບ່າວເທີດຄືເກົ່າເດີ ຢ່າໄປນ້ອຍໃຈ ຢ່າງຜູ້ໃດຟັງເວົ້າຫຍັງໃຫ້ເຈົ້າ ເຈົ້າກໍຢ່າຟ້າວໃຈຮ້ອນ. ຕ້ອງຟັງອັນ ຟັງທາງອ້າຍນ້ອຍເບິ່ງ ມາຖາມເບິ່ງ ກ່ອນເຮົາຊິເວົ້າຫຍັງອອກໃນຄລິບ ເພາະວ່າມັນເປັນຫຍັງຊັ້ນ ມັນຊິກາຍເປັນເຂົ້າໃຈຜິດເພິ່ນຫັ້ນນະ. ຈັ່ງໃດເຂົາກໍຊິມາເວົ້າດຣາມາເພິ່ນ ເວົ້າວ່າເພິ່ນວ່າຊື່ຊັ້ນບໍ່ດີ. ຄັນເຮົາມີຫຍັງແປກບໍ່ເຂົ້າໃຈ ຄືຄົນອື່ນເວົ້າ ເຮົາກໍຕ້ອງມາຖາມຄົນທີ່ວ່າເຂົາແບບຮັກເຮົາ ມາປຶກສາຫາ ມາປຶກສາເພິ່ນວ່າຊັ້ນເນາະ. ນ້ອງແພດໄປຊື້ນ້ຳເດີ ຊື້ນ້ຳຂວດນ້ອຍກ່ອນ. ເອີ ແທ້ໆ ເຮົາກໍມີເລີຍນະ. ເມື່ອກີ້ອັນຄິດຢູ່ນະ ເອ ອັນຊິຊື້ຫຍັງເນາະ ໄປພວກເພິ່ນກິນກັນວ່າຊັ້ນ ດຽວມື້ໂມງ ໂອ້ ເຮົາມາຊ້າ ໄດ້ ບໍ່ເປັນຫຍັງ ພວກລູກກິນເບິດມື້ ມື້ນີ້ກໍເຂົ້ານ້ອງແພດ. ແລກໆ ພໍ່ເພິ່ນບອກວ່າຈັ່ງໃດຮູ້ບໍ່? ຄັນແມ່ມີເວລາ ເພິ່ນວ່າເຈົ້າໄປຊື້ອັນໝູມາປີ້ງກິນກັນເດີວ່າຊັ້ນ. ເຮົາລະຄິດ ເຈົ້າເວລາໃດວະ ເພາະວ່າວຽກຂ້ອຍຫຼາຍໆນະ. ເອີ ເພິ່ນວ່າເພິ່ນຊິມາເດີ ເພິ່ນຊິມາເດືອນ 3 ເພິ່ນຍັງມາບໍ່ໄດ້ເດ້. ເພິ່ນວ່າເຈົ້າໄປຫາພວກອັນບ່າວນ້ອຍສາວແຫຼ້ນະ ພວກເຈົ້າຕ້ອງກິນນຳກັນຫຼາຍໆ ຄົນ. ພີ່ນ້ອງເອີຍ ຄລິບນີ້ກໍຍາວເດີພີ່ນ້ອງ ຄລິບໜ້າພົບພໍ້ກັນໃໝ່.